ສະບາຍດີ, ຕ້ອນຮັບເຂົ້າສູ່ Excel Macro EP 2. Macro ໃນທີ່ນີ້ແມ່ນ Record Macro. Record Macro ຈະເປັນຄຳສັ່ງທີ່ Excel ໃຫ້ມາບັນທຶກຂັ້ນຕອນການເຮັດວຽກຂອງເຮົາ ໃນຮູບແບບຂອງການຂຽນໂຄດແບບອັດຕະໂນມັດ. ແມ່ນແລ້ວ, ເຈົ້າເຮັດວຽກໄປໂລດ ແລ້ວມັນກໍຈະບັນທຶກການເຮັດວຽກຂອງເຈົ້າໃນລັກສະນະຂອງການຂຽນໂຄດ VBA ນະ. ຈາກນັ້ນເຮົາກໍຈະເອົາໂຄດຕົວນີ້ມາຣັນຄືນໄດ້. ເຊິ່ງຂ້ອຍເຄີຍເຮັດຄລິບແນະນຳໄປແລ້ວ EP 1 ຂ້ອຍບໍ່ໄດ້ໃສ່ EP ແຕ່ເປັນຄລິບແນະນຳເບື້ອງຕົ້ນ ເປັນການເຮັດວຽກແບບພື້ນຖານວ່າຊັ້ນຊະ. ຂ້ອຍກົດບັນທຶກ ມັນເຮັດວຽກໄດ້ສ່ຳໃດກໍໄດ້ສ່ຳນັ້ນ, ມັນບໍ່ຄ່ອຍຫຼາກຫຼາຍວ່າຊັ້ນຊະ. ແຕ່ມາຄລິບນີ້ ຂ້ອຍຈະນຳເອົາໂຄດທີ່ມັນບັນທຶກໄດ້ນະ ມາແກ້ໄຂໃຫ້ມັນເຮັດວຽກອັດຕະໂນມັດຫຼາຍຂຶ້ນ ຫຼືວ່າໃຫ້ມັນໄດນາມິກຍືດຫຍຸ່ນຫຼາຍຂຶ້ນ. ຢ່າງເຊັ່ນ ໃນມື້ນີ້ຂ້ອຍຈະກັອບເອົາເລກທີ່ ສົມມຸດວ່າຂ້ອຍຈະອອກໃບສະເໜີລາຄາໃຫ້ລູກຄ້າເປັນລັກສະນະ PDF. ຄັນວ່າມີຜູ້ດຽວ ຂ້ອຍກໍມີແຕ່ກັອບລະຫັດໃບບິນມາ ມາວາງໃສ່ບ່ອນນີ້ ແລ້ວມັນກໍຈະດຶງຂໍ້ມູນມາ. ອັນນີ້ຂ້ອຍຂຽນສູດປະໄວ້ໝົດແລ້ວເດີ້. ມັນກໍຈະດຶງຂໍ້ມູນມາ, ຈາກນັ້ນຂ້ອຍກໍມີແຕ່ໄປທີ່ File ໄປທີ່ Save As Browse ແລ້ວກໍຊອກຫາໂຟນເດີ ຈາກນັ້ນປ່ຽນຊື່ເປັນ PDF ແລ້ວກໍກົດ Save ແມ່ນບໍ່? ອັນນີ້ຈະເປັນຂັ້ນຕອນການເຮັດວຽກຂອງຂ້ອຍ ທີ່ຂ້ອຍຕ້ອງເຮັດທຸກເທື່ອ. ຄັນຂ້ອຍມີບິນເປັນ 100 ບິນ, ຂ້ອຍກໍຕ້ອງເຮັດແບບນີ້ເປັນ 100 ເທື່ອ. ແຕ່ຖ້າຂ້ອຍໃຊ້ມາໂຄຣເຂົ້າມາຊ່ວຍ, ຂ້ອຍກໍຈະສາມາດເຮັດໄດ້ແບບນີ້. ຕອນນີ້ຂ້ອຍໄດ້ໄປແລ້ວບິນໜຶ່ງ, ບິນໜຶ່ງ. ແລ້ວບັດນີ້ມາຂ້ອຍຢາກໄດ້ເປັນບິນທີສອງຂອງຂ້ອຍ ຕົວນີ້ ບິນທີສອງ ທີສາມ ທີສີ່ ລົງມາເລື້ອຍໆ ຈົນສຸດຕົວນີ້. ຂ້ອຍບໍ່ຈຳເປັນຕ້ອງມານັ່ງ Save As Save As, ຂ້ອຍໃຊ້ມາໂຄຣ ແລ້ວກໍດັດແກ້ມາໂຄຣໜ້ອຍໜຶ່ງ, ຂ້ອຍກໍຈະໄດ້ແບບນີ້. ເມື່ອຂ້ອຍກົດຣັນ ປຶ້ມ ເດ ມັນຈະເຈັນໄຟລ໌ PDF ໃຫ້ອັດຕະໂນມັດ. ແລ້ວໄຟລ໌ PDF ນີ້ບໍ່ໄດ້ຊ້ຳກັນເດ້, 1 5 13 ຄົບທຸກບິນເລີຍ. ລອງເປີດເບິ່ງ. 002 ຊື່ໄຊຊະນະ ບ້ານຊຽງດາ ເບີໂທ ເອົາປູນ 12 ເປົາ ລາຄາເທົ່າໃດ ລວມຍອດ. ອັນນີ້ 001 ເດ້ ຊື່ນ້ຳເພັດ ເອົາເຫຼັກ ເຫັນບໍ່? ລາຍການສິນຄ້າກໍຈະຖືກຕ້ອງຕາມທີ່ໃບບິນລະບຸໄວ້ແບບນີ້. ເຫັນບໍ່ວ່າມັນຈະເຮັດໃຫ້ການເຮັດວຽກຂອງເຮົາງ່າຍຍິ່ງຂຶ້ນ ພຽງແຄ່ເຮົາໃຊ້ຕົວນີ້ Record Macro ແລ້ວກໍແກ້ໄຂໂຄດເລັກໆນ້ອຍໆເທົ່ານັ້ນ. ແຕ່ກ່ອນທີ່ຈະໄປເຂົ້າເນື້ອໃນ ຂໍກຳລັງໃຈເປັນຄົນລະໜຶ່ງໄລ ແຊ ຫຼື ຄອມເມັນກໍດີ ເພື່ອເປັນກຳລັງໃຈໃນການສ້າງຄລິບດີໆແນວນີ້ອອກມາອີກ. ແລະ ຖ້າໃຜທີ່ໃຫ້ກຳລັງໃຈກັນແລ້ວ ກໍມາເລີ່ມກັນເລີຍ. ເນື່ອງຈາກວ່າຄລິບນີ້ຂ້ອຍຈະມາເວົ້າຮອດການນຳໃຊ້ມາໂຄຣ ແລ້ວກໍການດັດແກ້ອັນໂຄດເທົ່ານັ້ນ. ສະນັ້ນ ໃນສ່ວນຂອງການສ້າງໃບບິນຕົວນີ້ ຂ້ອຍຊິບໍ່ໄດ້ມາພາເຮັດເດີ້. ຄືມັນກໍບໍ່ໄດ້ມີຫຍັງຫຼາຍ, ມັນກໍເປັນການໃຊ້ໂຄດ VLOOKUP ຄືກັບສູດໃບບິນທີ່ຂ້ອຍເຄີຍພາເຮັດມານັ້ນແຫຼະ. ດຽວກ່ອນອື່ນຂ້ອຍຈະຂໍລົບໂຕນີ້ຖິ້ມກ່ອນ. ໂຕນີ້ຈະເປັນໄຟລ໌ PDF ທີ່ເຮົາສ້າງຂຶ້ນມາກີ້ນີ້ເນາະ, ຂ້ອຍຈະລົບຖິ້ມກ່ອນ ແລ້ວຂ້ອຍຈະເອົາໂຟນເດີໂຕນີ້ຄືເກົ່າ ມາໂຄຣ PDF ເນາະ, ເປີດໂຕນີ້ຂຶ້ນມາ. ດຽວໃຫ້ເບິ່ງໃບບິນກ່ອນ. ອັນນີ້ຈະເປັນຮ່າງໃບບິນເນາະ, ໂຕນີ້ກໍຈະເປັນລາຍການສິນຄ້າຂອງຂ້ອຍ ຄືກັບໃນຄລິບໃບບິນນັ້ນລະ. ລືມບອກ, ດຽວມາໂຄຣ EP 1 ດຽວຂ້ອຍຈະປັກລິງໄວ້ດ້ານເທິງ ແລ້ວກໍກັບໂຕໃບບິນກັນ ກໍຈະປັກລິງໄວ້ ຈະເລື່ອນໄປຕາມລຳດັບ ໃຫ້ກັບຄືນໄປເບິ່ງໄດ້ ວ່າຊັ້ນຊະ ວ່າການເຮັດໃບບິນເຮັດແນວໃດ. ແລ້ວໃນສ່ວນນີ້ກໍຈະເປັນແບບລູກຄ້າເພິ່ນສັ່ງມາ ບິນແຕ່ລະບິນຫັ້ນຊື່ຫຍັງ ຂໍ້ມູນລູກຄ້າຫັ້ນຊະ ແລ້ວກໍລາຍການເຂົາເຈົ້າຈະເອົາຫຍັງແດ່ ຂ້ອຍກໍຈະປະໄວ້ແນວນີ້. ກັບມາທີ່ຕົວນີ້ຂອງຂ້ອຍ, ຂ້ອຍຈະກັອບເອົາເລກບິນຕົວນີ້ມາ ມາວາງໄວ້ບ່ອນນີ້ກ່ອນ ແລ້ວດຽວເຮົາແລ້ວ ແລ້ວເຮົາຄ່ອຍລົບຖິ້ມກໍໄດ້ ເນື່ອງຈາກວ່າເພື່ອໃຫ້ເວລາເຮົາບັນທຶກຫັ້ນນະ ມັນຈະບໍ່ຂຽນໂຄດຫຼາຍເກີນໄປ ຈົນເຮັດໃຫ້ເຮົາສັບສົນວ່າໂຄດຕົວນັ້ນແມ່ນຫຍັງ. ການທີ່ມັນບັນທຶກທຸກຢ່າງທີ່ເຮົາເຮັດຫັ້ນນະ ມັນຈະຂຽນເປັນລັກສະນະຂອງ VBA. ເມື່ອມັນບັນທຶກຫຼາຍເກີນຄວາມຈຳເປັນ, ສິ່ງທີ່ເກີດຂຶ້ນຄືເຮົາຈະງົງວ່າອັນນີ້ມັນແມ່ນຫຍັງ, ມັນແມ່ນຫຍັງ. ສະນັ້ນ ຢາກໃຫ້ຫຼີກລ່ຽງຂັ້ນຕອນແບບຍຸກຍິກໃຫ້ຫຼາຍທີ່ສຸດ, ໃຫ້ເອົາແຕ່ໂຕເນື້ອໆຢ່າງດຽວເທົ່ານັ້ນ. ຈະເຮັດໃຫ້ໂຄດທີ່ມັນບັນທຶກໄດ້ຫັ້ນຈະເປັນແຕ່ແບບເນື້ອໆຢ່າງດຽວ, ເຮົາກໍຈະນຳໂຄດງ່າຍຫັ້ນນະ. ແມ່ນຢູ່ວ່າມັນຂຽນໂຄດໃຫ້ອັດຕະໂນມັດ, ແຕ່ຖ້າເຮົາຕ້ອງການທີ່ຈະແກ້ໄຂໂຄດ, ເຮົາກໍພະຍາຍາມເຮັດໃຫ້ໂຄດຂອງມັນເຫຼືອໜ້ອຍທີ່ສຸດ, ຈະໄດ້ເຂົ້າໃຈງ່າຍເນາະ. ເຮົາຈະກັອບປີ້ຕົວນີ້ມາໄວ້ນີ້ກ່ອນ, ຕົວນີ້ຈະເປັນໃບບິນລູກຄ້າທັງໝົດ, ຕົວຢ່າງ ເອົາມາປະໄວ້ນີ້ກ່ອນ. ສ່ວນຂອງໃບບິນ ຂ້ອຍຈະເລືອກພື້ນທີ່ແນວນີ້ກ່ອນ, ແລ້ວກົດເປັນ Set Print Area ນີ້. Set Print Area ຄວາມໝາຍກໍຄືວ່າໃຫ້ປຣິນສະເພາະຂອບເຂດແຖວນີ້. ຄັນວ່າເຮົາໃຊ້ວິທີນີ້ ມັນກໍຈະ Save as PDF ສະເພາະແຖວນີ້, ຕົວນີ້ມັນກໍຊິບໍ່ເຊບ. ຄັນເຮົາບໍ່ເລືອກຂອບເຂດ ມັນກໍຈະເຊບຕົວນີ້ເປັນ PDF ໃຫ້ເຮົາພ້ອມ. ຂ້ອຍກໍຈະເລືອກແນວນີ້ເນາະ. ອັນນີ້ລົບຖິ້ມກ່ອນ. ດຽວຂໍອະນຸຍາດລົບໂຕອັນນີ້ຖິ້ມກ່ອນ. ປຶບ ຕົວນີ້ຈະເປັນໂຄດທີ່ຂ້ອຍຂຽນໄປກິນ. ໂອເຄ ລົບຖິ້ມໄປລະ ປິດອອກ. ບາດນີ້ເລີ່ມໄປທີ່ ຄລິກປະໄວ້ນີ້ກ່ອນ, ໄປທີ່ Developer ແລ້ວມາທີ່ Record Macro. ຄັນໃຜບໍ່ມີແທັບ Developer ໃຫ້ໄປເອົາອອກມາ. ວິທີການເອົາອອກກໍເຂົ້າບ່ອນນີ້ໄປ ແລ້ວໄປທີ່ More Command ຫຼືວ່າຈະກັບໄປເບິ່ງຄລິບ Excel VBA Beginner ກໍໄດ້, ຂ້ອຍບອກວິທີເປີດຢູ່ເດ້, ປັກລິງໄວ້ທາງເທິງ. ໄປທີ່ Record Macro ຄລິກ ມັນຈະເດ້ງໜ້ານີ້ຂຶ້ນມາ. ຊ່ອງທີໜຶ່ງຄືໃຫ້ເຮົາຕັ້ງຊື່ມາໂຄ, ເຮົາຈະຕັ້ງຊື່ວ່າແນວໃດ? ໃນທີ່ນີ້ຂ້ອຍຈະຕັ້ງວ່າ ມາໂຄ PDF ຫຼືວ່າ Save PDF ກໍໄດ້. ແລ້ວໂຕຖັດມາ ມັນຊິຖາມວ່າ ແລ້ວ Shortcut Key ເດ ແມ່ນຫຍັງ? ຄືຖ້າເຈົ້າບໍ່ຢາກໃຊ້ວິທີເຂົ້າໄປມາໂຄກົດລັນ, ເຈົ້າຢາກໃຊ້ເປັນການກົດຄີບອດ ແລ້ວໃຫ້ມັນເຮັດວຽກໂດຍກົງ, ເຈົ້າກໍສາມາດກຳນົດໄດ້. ເຊິ່ງມັນບັງຄັບວ່າຕ້ອງມີຄຳວ່າ Control ຂຶ້ນຕົ້ນ. ເຈົ້າຈະໃສ່ Control Shift A ກໍໄດ້. ເຈົ້າກໍກົດ Control Shift A ແບບນີ້, ມັນກໍຈະບວກ Shift ແລ້ວກໍບວກຕົວ A ໃຫ້ເຈົ້າ. ຕົວຢ່າງເດີ ຂ້ອຍກົດ Control Shift A Shift A ລະ Control ບໍ່ຕ້ອງໃສ່, ໃສ່ Shift A ລະ. ເດ ມັນກໍຈະບອກວ່າ ຄີລັດຂອງເຈົ້າແມ່ນ Control Shift A ແບບນີ້, ແລ້ວມັນຈະລັນມາໂຄອັດຕະໂນມັດ, ແຕ່ວ່າຂ້ອຍຊິບໍ່ໃສ່. ໃສ່ໄວ້ກ່ອນຊະ, ໃສ່ໄປຊະ, ແລ້ວດຽວຂ້ອຍຈະແນະນຳວິທີການລົບ Shortcut ຖິ້ມ. ມາບ່ອນທີສອງ ໃຫ້ເກັບຊຸດຄຳສັ່ງນີ້ໄວ້ບ່ອນໃດ? ຕົວນີ້ຂ້ອຍອະທິບາຍໄປແລ້ວເທື່ອໜຶ່ງເນາະ, ຈະອະທິບາຍອີກຮອບໜຶ່ງ. ຄືໃນທີ່ນີ້ຈະມີ ໜຶ່ງ ຄືເກັບໃນ Personal Macro, ສອງ ແມ່ນ New Workbook, ສາມ ລະແມ່ນ This Workbook. ຄວາມແຕກຕ່າງຂອງມັນກໍຄືວ່າ ຖ້າເປັນ Personal ແມ່ນເຮົາຈະຄ້າຍໆກັບເກັບໄວ້ໃນເຄື່ອງ, ເຮົາສາມາດໃຊ້ໄດ້ໝົດທຸກໄຟລ໌, ໄຟລ໌ໃໝ່ມາຍາມໃດເຮົາໃຊ້ໄດ້ໝົດ. ແຕ່ຖ້າເປັນ New Workbook ກໍຄືມັນຈະສ້າງໄຟລ໌ໃໝ່ໃຫ້ເຮົາ, ແຕ່ຖ້າເປັນ This Workbook ແມ່ນໃຊ້ໄດ້ຢູ່ໃນໄຟລ໌ນີ້, ຢູ່ສະເພາະໄຟລ໌ນີ້, ອອກຈາກໄຟລ໌ນີ້ໃຊ້ບໍ່ໄດ້ແລ້ວ. ຖ້າເຈົ້າສົ່ງໄຟລ໌ນີ້ໄປໃຫ້ໃຜ, ເຂົາເຈົ້າກໍຈະສາມາດໃຊ້ຕົວນີ້ໄດ້ໝົດ, ເພາະວ່າໄອ້ມາໂຄຕົວນີ້ມັນຝັງຢູ່ໃນໄຟລ໌ຕົວນີ້. ແຕ່ຖ້າວ່າເປັນແບບນີ້, ສອງຕົວດ້ານເທິງ ມັນຊິບໍ່ໄດ້. ໃນຄລິບທີ່ແລ້ວເຮົາໃຊ້ເປັນໂຕ Personal ແມ່ນບໍ່? Personal ຕົວນີ້ມັນຊິບໍ່ໄດ້. ເຈົ້າສົ່ງໄຟລ໌ອອກໄປ ເຂົາເຈົ້າຊິບໍ່ມີມາໂຄຕົວນີ້, ເພາະມາໂຄຕົວນີ້ເຈົ້າເຊບໃນເຄື່ອງຫັ້ນນະ. ມາຄລິບນີ້ເຮົາຈະມາໃຊ້ເປັນຕົວນີ້ This Workbook ເນື່ອງຈາກວ່າອັນນີ້ເຮົາເຊບໄຟລ໌ PDF ຂອງໃບຮັບເງິນ ຫຼື ໃບສະເໜີລາຄາຂອງເຮົາສະເພາະເດ້. ແລະ ອີກຢ່າງໜຶ່ງເຮົາຊິແກ້ໄຂວ່າຊັ້ນຊະ, ເຮົາກໍຈະເອົາເປັນ This Workbook. ຖ້າເປັນ This Workbook ມັນຈະສ້າງເປັນໂມດູນມາໃຫ້ເຮົາ. ເຮົາກໍກົດໂອເຄ. ຫຼັງຈາກກົດໂອເຄ ຄືມັນກຽມບັນທຶກເລີຍເດ້. ເຫັນບໍ່? ມັນຈະປ່ຽນເປັນ Stop Record ຄືຕອນນີ້ມັນກຳລັງບັນທຶກຢູ່. ໃນການບັນທຶກທຸກຂັ້ນຕອນທີ່ເຮົາເຮັດ ມັນຈະບັນທຶກໄປໝົດ. ສະນັ້ນ ຂ້ອຍຈະໃຊ້ວິທີ Copy ໂດຍການກົດປຸ່ມ Ctrl C ນີ້. ຕອນນີ້ຂ້ອຍເລືອກຢູ່ຊ່ອງຫ້ອງນີ້ J ນີ້. Ctrl C ແປວ່າ Copy. ຂ້ອຍຈະເລື່ອນເມົາສ໌ໄປໃສ່ບ່ອນຫ້ອງທີ່ຂ້ອຍຕ້ອງການຈະວາງ. ຄລິກໃສ່ ແລ້ວກໍຄລິກຂວາ ເລືອກເປັນ 1 2 3 4 Paste Special Value ແບບນີ້ເອົາ. ເພາະຄັນວ່າຂ້ອຍຄລິກແບບລິງ ແລ້ວມັນຈະດຶງຂໍ້ມູນມານຳກັນເລີຍນະ ແບບນີ້ ເຫັນບໍ່? ມັນກໍຈະລິງຂໍ້ມູນທັງໝົດມາໃຫ້ຂ້ອຍແບບນີ້. ເມື່ອຂ້ອຍໄດ້ແລ້ວ ຂ້ອຍກໍໄປທີ່ File Save As ໄປ Browse ປ່ຽນຊື່ ຂ້ອຍຈະປ່ຽນເປັນຊື່ອັນນັ້ນເລີຍເດີ. ມັນບໍ່ໄດ້ອະ ບໍ່ເປັນຫຍັງ ໃສ່ເປັນມາໂຄກໍໄດ້ ມາໂຄ ແລ້ວ Type ຂ້ອຍຈະປ່ຽນເປັນ PDF. ຂ້ອຍຈະເຊບໃສ່ຊ່ອງມາໂຄ PDF ດັບເບິນຄລິກເຂົ້າໄປ ຈາກນັ້ນກໍກົດເຊບ ເປັນອັນສຳເລັດ. ຄັນແລ້ວແລ້ວ ບໍ່ຢາກໄດ້ຫຍັງແລ້ວ ກໍໃຫ້ໄປກົດທີ່ປຸ່ມ Stop Recording ເທົ່ານີ້ຖືວ່າສຳເລັດແລ້ວ. ຕອນນີ້ Record Macro ໄດ້ຂຽນໂຄດໃຫ້ເຮົາຮຽບຮ້ອຍແລ້ວ ໂດຍການບັນທຶກຕາມການເຮັດວຽກຂອງເຮົາ. ເຊິ່ງການເຮັດວຽກຂອງຂ້ອຍກີ້ນີ້ກໍຈະເປັນການກັອບເລກນີ້ ວາງໃສ່ຕຳແໜ່ງນີ້ ເຊບເປັນໄຟລ໌ PDF ທີ່ມີຊື່ວ່າມາໂຄ ແມ່ນບໍ່? ລົງໃນໂຟນເດີມາໂຄ PDF ມັນບັນທຶກຕາມນີ້ເປະໆເລີຍ ບໍ່ມີການຄາດເຄື່ອນ ບໍ່ມີການແປງໃຫ້ເຮົາເລີຍ. ຖ້າສົມມຸດວ່າຂ້ອຍລົບໄຟລ໌ຕົວນີ້ຖິ້ມ ອັນນີ້ເປັນໄຟລ໌ທີ່ຂ້ອຍເຊບກີ້ນີ້ເນາະ ຂ້ອຍລົບຖິ້ມ ແລ້ວຂ້ອຍຣັນໂຄດໃໝ່ເດ້ ມັນກໍຊິສ້າງໄຟລ໌ມາໂຄຕົວນີ້ຂຶ້ນມາໃຫ້ຂ້ອຍ. ຖ້າຂ້ອຍຣັນອີກເທື່ອໜຶ່ງ ໂດຍທີ່ວ່າຈຸດປະສົງຂອງຂ້ອຍຫັ້ນ ຂ້ອຍຢາກໃຫ້ມັນສ້າງໄຟລ໌ຕົວທີສອງຂຶ້ນມາແມ່ນບໍ່? ອັນນັ້ນຄືຈຸດປະສົງທີ່ຂ້ອຍຕ້ອງການ ແຕ່ວ່າມັນເຮັດໃຫ້ບໍ່ໄດ້ ເພາະວ່າຂັ້ນຕອນທີ່ເຮົາເຮັດໃຫ້ມັນຫັ້ນນະ ສ່ຳນີ້ ມັນກໍເຮັດວຽກໃຫ້ເຮົາແຕ່ສ່ຳນີ້. ຄັນຢາກໄດ້ຫຼາຍກວ່ານີ້ແມ່ນຫຍັງ? ໄປແປງໂຄດເອົາເອງ ໂດຍການແປງຈາກໂຄດທີ່ມັນໃຫ້ມາ. ໃຫ້ເຮົາໄປທີ່ຕົວນີ້ Visual Basic ນີ້ ຫຼືວ່າ Alt F7 ກໍໄດ້ ຄລິກຂຶ້ນມາ ມາທີ່ບ່ອນນີ້. ຄັນວ່າໃຜທີ່ມີຫຼາຍໄຟລ໌ຄືຂ້ອຍນະ ໃຫ້ສັງເກດເບິ່ງໃນວົງເລັບ ວ່າເປັນຊື່ໄຟລ໌ທີ່ເຈົ້າເປີດຢູ່ ຫຼືວ່າເຈົ້າກຳລັງໃຊ້ງານຢູ່ບໍ່. ຄືຂອງຂ້ອຍແມ່ນຕົວນີ້ ມາໂຄ PDF ແລ້ວມາທີ່ໂຟນເດີບ່ອນນີ້ ໂມດູນ ດັບເບິນຄລິກໃສ່ຄຳວ່າໂມດູນ 1 ກໍຈະປາກົດເຫັນໂຄດຂອງມັນ. ອັນນີ້ຈະເປັນໂຕທີ່ມັນຂຽນມາໃຫ້ເອງແບບອັດຕະໂນມັດ. ໃນທີ່ນີ້ມັນບອກວ່າຂຶ້ນຕົ້ນໂດຍການ selection.copy ມັນບໍ່ໄດ້ບອກວ່າໃຫ້ copy ເຊວໃດ ແຕ່ມັນບອກວ່າ selection.copy ເຊິ່ງຄຳສັ່ງວ່າ selection ແມ່ນເລືອກ ຄືເຈົ້າເລືອກຫ້ອງໃດນະ copy ຫ້ອງນັ້ນ. ຄືຖ້າເຈົ້າເລືອກຫ້ອງໃດໃຫ້ copy ຫ້ອງນັ້ນ. ອັນນີ້ຄືຄວາມໝາຍຂອງຄຳສັ່ງນີ້ ແປວ່າຖ້າຂ້ອຍເລືອກຫ້ອງທີສອງ ມັນກໍຕ້ອງ copy ຫ້ອງທີສອງນີ້ມາວາງ ແມ່ນບໍ່? ລອງຣັນໂຄດເທື່ອໜຶ່ງເບິ່ງດູເດ້ ມັນ copy ເປັນ 002 ແທ້. ຂ້ອຍຕິກໃສ່ຫ້ອງໃດ ມັນ copy ຫ້ອງນັ້ນ. ປ່ຽນເປັນ 009 ເດີ ຣັນເດ້ ມັນກໍຈະ copy 009 ມາໃຫ້ຂ້ອຍແທ້. ແຕ່ວ່າສິ່ງໜຶ່ງທີ່ບໍ່ປ່ຽນເລີຍຄື ຊື່ໄຟລ໌ເປັນໄຟລ໌ມາໂຄຕາມທີ່ເຮົາຕັ້ງ. ຕໍ່ໃຫ້ເຈົ້າຈະປ່ຽນເລກບິວປານໃດກໍຢ່າ ແຕ່ຊື່ໄຟລ໌ຂອງຂ້ອຍຍັງເປັນມາໂຄ. ມັນກໍເລີຍໄປແທນທີ່ໄຟລ໌ເກົ່າເດ້ ເປັນ 009 ຢູ່ ແຕ່ຊື່ໄຟລ໌ຕົວເກົ່າ ກໍເລີຍໄປທັບແທນທີ່ຕົວເກົ່າທີ່ຂ້ອຍເຊບ. ເຫັນບໍ່? ຕະກີ້ທີ່ຂ້ອຍເຊບສອງສາມເທື່ອນະ ມັນໄປທັບແທນທີ່ໝົດເລີຍ. ອັນນີ້ຄືຈຸດທີສອງທີ່ເຮົາຕ້ອງປ່ຽນ ຄືຕ້ອງປ່ຽນຊື່ໄຟລ໌. ກັບມາທີ່ໂຄດຂອງເຮົາ. ຈຸດທີໜຶ່ງຄືເລືອກບ່ອນໃດແລ້ວ copy ບ່ອນນັ້ນແມ່ນບໍ່? ຂ້ອຍບໍ່ຕ້ອງການຕົວນີ້. ຂ້ອຍຈະໃຊ້ເຄື່ອງໝາຍຂີດຕົວນີ້ນະ ເພື່ອປິດການເຮັດວຽກຂອງມັນ. ມັນຈະເປັນໜັງສືສີຂຽວ. ໜັງສືສີຂຽວຈະກາຍເປັນຄອມເມັນເດີ ມັນຈະບໍ່ອ່ານວ່າເປັນໂຄດ. ສິ່ງທີ່ຂ້ອຍຕ້ອງການແມ່ນ ຂ້ອຍຢາກໃຫ້ມັນມາກັອບຄໍລັມ J ນີ້ເລີຍ. ຢາກໃຫ້ມາຄໍລັມ J ເລີຍ ແຕ່ວ່າແຖວຂອງມັນນີ້ນະ ຂ້ອຍຈະບໍ່ຟິກ ຂ້ອຍຈະໃຫ້ມັນເລື່ອນໄປໂອໂຕ້ ເປັນການແບບເລື່ອນລົງໄປ ຄືກັບຕອນທີ່ຂ້ອຍສອນກັອບປີ້ຂໍ້ມູນລົງ Excel ແມ່ນບໍ່? ມັນຈະຕໍ່ທ້າຍກັນໄປເລື້ອຍໆນະ ໂດຍທີ່ວ່າໃນນັ້ນຂ້ອຍຈະໃຊ້ວິທີນັບ. ອັນນີ້ຄືກັນ ຂ້ອຍຕ້ອງໃຊ້ເປັນວິທີນັບຄືກັນ ຄືໃຫ້ມັນນັບຕົວເລກມາ ແລ້ວກໍໃຫ້ມັນເລື່ອນລົງໄປແບບໂອໂຕ້ເລີຍ. ອັນນີ້ຄືຈຸດທີໜຶ່ງ. ກຳນົດຕົວແປ ຂ້ອຍຈະໃຊ້ເປັນ n ເທົ່າກັບ worksheet function ເອີ້ນໃຊ້ຟັງຊັນຂອງ worksheet dot count. count ໃນທີ່ນີ້ມັນຈະມີສອງ count ມີຫຼາຍ count ເລີຍແຫຼະ. ມັນຈະມີ count ທຳມະດາກັບ count A. ໃນທີ່ນີ້ເຮົາຈະໃຊ້ເປັນ count A ເພາະວ່າໂຕເລກບິນຫັ້ນນະ ເພື່ອວ່າມັນມີເປັນຕົວອັກສອນຢູ່ນຳ. ໃນຕົວຢ່າງຂອງຂ້ອຍມີອັກສອນຢູ່ນຳເດ້ນີ້ ແມ່ນບໍ່? ຈະເປັນ A B C ນະ ຈະບໍ່ໄດ້ມີຕົວເລກຢ່າງດຽວ ຈະມີ A B C ນຳທີ່ເປັນຕົວອັກສອນ. ສະນັ້ນເຮົາຕ້ອງໄດ້ໃຊ້ເປັນ count A. ຖ້າເປັນແຕ່ປະເພດຕົວເລກ ເຮົາຈະໃຊ້ເປັນ count ຢ່າງດຽວເນາະ. ອັນນີ້ມີຕົວອັກສອນນຳ ຂ້ອຍຈະໃຊ້ເປັນ count A ຄືກັບສູດໃນອັນ Excel ນີ້ນະ. ເປີດວົງເລັບ ຈາກນັ້ນໃຫ້ລະບຸຄໍລັມໄປວ່າຈະໃຫ້ມັນໄປນັບຄໍລັມໃດ ໂດຍການໃຊ້ຄຳສັ່ງກຳກັບຄຳສັ່ງຄໍລັມ ເປີດວົງເລັບ ເປີດວົງຢືມ ຄໍລັມຫຍັງ? ຄໍລັມ J ປິດວົງຢືມ ປິດວົງເລັບ. ອັນນີ້ປິດວົງເລັບຂອງ J ເນາະ ແລ້ວກໍປິດວົງເລັບຂອງສູດ count ອີກຮອບໜຶ່ງ. ຈາກນັ້ນລົບ 1 Enter. ອັນນີ້ຂ້ອຍໃສ່ລົບແລ້ວເດີ ແຕ່ວ່າຂ້ອຍບໍ່ແນ່ໃຈວ່າເປັນຫຍັງມັນຈຶ່ງບໍ່ອອກລົບ. ລົບ 1 ໃນທີ່ນີ້ຄວາມໝາຍຄື ຕະກີ້ທີ່ຂ້ອຍເຮັດແມ່ນຂ້ອຍນັບຕົວນີ້ໄປແລ້ວແມ່ນບໍ່? ຂ້ອຍກັອບຕົວນີ້ໄປແລ້ວ ມັນຕ້ອງລົບ 1 ອອກ ຈາກ 13 ກໍເຫຼືອ 12 ແນວນີ້ນີ້ນາ. ລົບ 1 ໄປແລ້ວ ເອົາຄຳສັ່ງ for ເຂົ້າມາຊ່ວຍ. ຄຳສັ່ງ for ເປັນຄຳສັ່ງວົນ ໃຫ້ມັນເຮັດວຽກແບບວົນລູບ. i ເທົ່າກັບ 1 ຫາ n Enter. ຄວາມໝາຍຄືໃຫ້ມັນວົນຕັ້ງແຕ່ i ເລີ່ມຈາກ 1 ນີ້ແຫຼະ ຕັ້ງແຕ່ i ເທົ່າກັບ 1 ຈົນຮອດ n. n ກໍຈະເປັນຂອງຕົວນີ້ ແປວ່າມັນນັບໄດ້ເທົ່າໃດ? ສົມມຸດວ່າມັນນັບໄດ້ 2 n ມີຄ່າເທົ່າ 2 ກໍຈະວົນຕັ້ງແຕ່ 1 ຫາ 2 ແບບນີ້ນະ. ມັນຈະເປັນລັກສະນະໄດນາມິກ ໄລ່ຂອງມັນໄປເອງເລື້ອຍໆ. ຈາກນັ້ນກຳນົດວ່າໃຫ້ມັນເລີ່ມກັອບປີ້ຢູ່ຄໍລັມໃດ ໂດຍການໃຊ້ range ເຂົ້າມາ ເປີດວົງເລັບ ເປີດວົງຢືມ ກໍຈະເປັນ J ຄືເກົ່າ ປິດວົງຢືມ ເຊື່ອມໃຫ້ກັບ ໃນທີ່ນີ້ຄັນວ່າເຮົາໃສ່ເປັນ J1 ມັນກໍຈະກັອບປີ້ແຕ່ຂໍ້ມູນຂອງ J1 ຕະຫຼອດ. ສະນັ້ນເຮົາຈະໃສ່ແຕ່ J ທີ່ເປັນຄໍລັມ J ສ່ວນເລກ ຫຼືວ່າແຖວນັ້ນ ໃຫ້ມັນໄລ່ເປັນໄດນາມິກ ໂດຍການເອົາຕົວ i ຕົວນີ້ມາບວກໃຫ້ 1 ແລ້ວກໍປິດວົງເລັບ dot select ແບບນີ້ Enter. ໂອເຄ ສົມມຸດວ່າ i ຕອນນີ້ວົນເທື່ອທີໜຶ່ງ i ມີຄ່າເທົ່າ 1 ແມ່ນບໍ່? 1 ບວກ 1 ກໍເທົ່າກັບ 2 ນັ້ນໝາຍຄວາມວ່າເລືອກ J2 ໄປເລືອກຂໍ້ມູນ J2 ແບບນີ້. ຈາກນັ້ນຈຶ່ງມາໃຊ້ຄຳສັ່ງວ່າ selection dot copy. ຂ້ອຍກັອບຕົວນີ້ໄປໃສ່ເລີຍ. ເພາະວ່າເຮົາບອກໄປແລ້ວເດວ່າໄປເລືອກ ສົມມຸດວ່າ i ມີຄ່າເທົ່າ 1 ແມ່ນບໍ່? ໄປເລືອກທີ່ J2 ແລ້ວໂຕທີ່ເລືອກຫັ້ນນະ ໃຫ້ກັອບປີ້ຂໍ້ມູນ ແລ້ວໄປທີ່ B6. B6 ກໍຈະເປັນຫ້ອງນີ້ B6 ໄປທີ່ B6 ໄປເລືອກທີ່ຫ້ອງ B6 ຈາກນັ້ນກໍວາງແບບ special ວາງຄ່າແບບ special. ຂ້າມໄປ. ຕອນນີ້ເຮົາໄດ້ແລ້ວ ຄືມັນຈະໄລ່ໄປເອງຂອງມັນ. ມັນຈະກັອບຕົວນີ້ມາແລ້ວ ມັນຈະໄລ່ມາຕົວນີ້ ມັນຈະໄລ່ມາຕົວນີ້ ໄລ່ມາແບບອັດຕະໂນມັດເລີຍ. ແຕ່ອີກຕົວໜຶ່ງທີ່ເຮົາຍັງບໍ່ໄດ້ກໍຄືວ່າໃນການເຊບບິນ ມັນຍັງເຊບເປັນຊື່ມາໂຄໝົດທຸກບິນເລີຍ. ເຈົ້າຈະມີ 13 ບິນ ມີ 100 ບິນກໍຢ່າ ມັນກໍເຊບທັບເປັນຊື່ມາໂຄໝົດເລີຍ. ສະນັ້ນເຈົ້າຕ້ອງໄປເຮັດໃຫ້ຊື່ຂອງມັນຫັ້ນປ່ຽນແບບອັດຕະໂນມັດຕາມການເຊບຂອງເຮົາ. ມາເບິ່ງທີ່ແຖວນີ້ ເພິ່ນບອກວ່າ active cell dot export as fixed format type ເປັນ PDF. ເຮົາເຊບເປັນ PDF ຢູ່ແລ້ວ ສະນັ້ນອັນນີ້ເຮົາຈະບໍ່ແກ້. ແຕ່ເຮົາມາບ່ອນນີ້ file name ເທົ່າກັບເຊບຢູ່ຫ້ອງ file name ກໍຄືຊື່ໄຟລ໌ຫັ້ນນະ. ຊື່ໄຟລ໌ກໍຈະປະກອບມີບ່ອນເກັບ ຄືຊ່ອງ D ທີ່ໂຟນເດີ OBS ທີ່ໂຟນເດີມາໂຄ PDF. ຂ້ອຍເກັບໄຟລ໌ຢູ່ນີ້ ແລ້ວຊື່ໄຟລ໌ຂອງຂ້ອຍແມ່ນ macro.pdf. ຂ້ອຍຕ້ອງປ່ຽນບ່ອນນີ້ ເພາະຖ້າຂ້ອຍບໍ່ປ່ຽນ ມັນກໍຈະເຊບເປັນໄຟລ໌ນີ້ຕະຫຼອດໃຫ້ຂ້ອຍ. ໃນການປ່ຽນ ຂ້ອຍຊິລົບອອກກ່ອນ ແລ້ວກໍອອກມາຈາກນອກ workbook. ຄືໂຕຕຳແໜ່ງເກັບນະ ຂ້ອຍເອົາບ່ອນນີ້ແຫຼະ ບ່ອນດຽວກັນນີ້ແຫຼະ ແຕ່ຊື່ໄຟລ໌ຂ້ອຍຊິບໍ່ເອົາບ່ອນດຽວກັນ. ຂ້ອຍຈະໃຊ້ເປັນ ເຊື່ອມໃຫ້ກັບ ຕອນນີ້ຂ້ອຍຈະໃຊ້ຊື່ບິນນີ້ນະ ເປັນຊື່ໄຟລ໌ເລີຍ. ຂ້ອຍຈະໃຊ້ຊື່ບິນນີ້ເປັນຊື່ໄຟລ໌ເລີຍ. ຂ້ອຍຊິເຊື່ອມໃຫ້ກັບ range ເປີດວົງເລັບ ເປີດວົງຢືນ J ຄືເກົ່າ ປິດວົງຢືນ ແລ້ວກໍເຊື່ອມໃຫ້ກັບ I ບວກ 1 ກໍຄືກັບທາງເທິງນີ້ ນີ້ຄືກັບທາງເທິງ I ບວກ 1 ຈາກນັ້ນປິດວົງເລັບ ແລ້ວກໍເຊື່ອມໃຫ້ກັບນາມສະກຸນ PDF ຄື .pdf ຕ້ອງໃສ່ dot ເດ້ ປິດວົງຢືນ ເທົ່ານີ້. ອັນນີ້ຄືໂຕທີ່ຂ້ອຍເສີມເຂົ້າມາ. ສົມມຸດວ່າຕອນນີ້ J ຫັ້ນ I ມີຄ່າເທົ່າ 2 ແມ່ນບໍ່? ມີຄ່າເທົ່າ 1 ກໍຈະເປັນ J2 ເຊື່ອມໃຫ້ກັບ PDF ແລ້ວເຮົາກໍມາເບິ່ງ J2 ຂອງເຮົາແມ່ນຫຍັງ? J2 ຂອງເຮົາແມ່ນໂຕນີ້ ລົງທ້າຍດ້ວຍ 002 ກໍຈະເປັນຊື່ໂຕນີ້ ແລ້ວ .pdf ແບບນີ້. ມັນຈະໄລ່ໄປເລື້ອຍໆຕາມການເລືອກ ຕາມການວົນຂອງຕົວ I. ຈາກນັ້ນເຮົາກໍປິດຄຳສັ່ງ for ເປັນ next ປິດຄຳສັ່ງ for ດ້ວຍຄຳວ່າ next ຖືວ່າສຳເລັດ. ລອງມາເບິ່ງໄຟລ໌ຂອງເຮົາ. ຂ້ອຍລົບຕົວນີ້ອອກກ່ອນ. ຕົວນີ້ຂ້ອຍບໍ່ລົບກໍໄດ້ ລົບຊະ ຫຼາຍເລື່ອງ. ແລ້ວລອງຣັນໂປຣແກຣມຂອງຂ້ອຍ ຄລິກກົດຣັນ ເດ. ເທົ່ານີ້ກໍເປັນອັນສຳເລັດ. ແຕ່ໃນນີ້ເຮົາຈະສັງເກດເຫັນວ່າບໍ່ມີ 001 ແມ່ນບໍ່? ເພາະໃນໂຄດຂ້ອຍຂຽນໄວ້ແນວນີ້ເດ້ ວ່າໃຫ້ລົບ 1 ອອກ ມັນກໍຊິລົບເອົາຕົວນີ້ອອກເລີຍ. ມັນກໍຊິລົບເອົາຕົວທີ 1 ອອກໄປເລີຍ ແລ້ວມັນກໍຈະເລີ່ມຕົວທີ 2 ໄປເລີຍແບບນີ້. ມັນບໍ່ໄດ້ຜິດເດ້ ເພາະເຮົາຂຽນໂຄດໄປແນວນີ້. ວິທີການແກ້ໄຂແບບງ່າຍໆເລີຍເດ້ ໃສ່ຫົວຂໍ້ເຂົ້າໄປ. ຄືເອົາຕົວນີ້ຫັ້ນນະ ຖອຍລົງມາ ແລ້ວກໍໃສ່ຫົວຂໍ້ເຂົ້າໄປ ໃຫ້ມັນຂ້າມຫົວຂໍ້ ແລ້ວມັນກໍໄປນັບຕົວນີ້ເລີຍ. ມັນຊິງ່າຍກວ່າການທີ່ເຮົາຕ້ອງໄປຂຽນໂຄດ. ຫຼັງຈາກເຮົາເຊບບິນແລ້ວ ເຮົາກໍລົບຕົວນີ້ຖິ້ມໄປ. ຕະກີ້ຂ້ອຍໃຊ້ວິທີຣັນຈາກຄຳສັ່ງຕົວນີ້ແມ່ນບໍ່? ບັດນີ້ມາ ດຽວຂ້ອຍຊິລົບຖິ້ມກ່ອນ ລົບຕົວນີ້ຖິ້ມ. ຂ້ອຍຈະຣັນຜ່ານການໃຊ້ຄີລັດທີ່ຂ້ອຍຕັ້ງໄປກີ້ນີ້ ກໍຄືວ່າ Control Shift A ແມ່ນບໍ່? ຂ້ອຍກົດແລ້ວເດີ Control Shift A ເດ້ ມັນຊິຣັນຄືກັນ ແບບນີ້. ແລ້ວສັງເກດຂໍ້ມູນກໍຈະມີການປ່ຽນໄປແຕ່ລະເທື່ອທີ່ມັນກະພິບເບິ່ງ ໄດ້ຄືກັນ ໃຊ້ຄີລັດໄດ້ຄືກັນ. ແຕ່ໃນການໃຊ້ຄີລັດ ຖ້າວ່າຈະໃຊ້ແບບນີ້ ຄັນເປັນໃບບິນແນ່ນອນວ່າໄດ້ໃຊ້ຕະຫຼອດ. ຢາກໃຊ້ຄີລັດ ແນະນຳໃຫ້ເປັນຄີລັດທີ່ເຮົາບໍ່ຄ່ອຍໄດ້ໃຊ້ ຢ່າງເຊັ່ນ Control P ມັນປິ່ນ ບໍ່ຄວນທີ່ຈະໃຊ້ຄີລັດເປັນ Control P ບໍ່ຊັ້ນມັນ ເວລາເຮົາ Control P ເຮົາຢາກປິ່ນ ແຕ່ກາຍເປັນວ່າມັນຈະໄປເຊບເປັນ PDF. ໃຫ້ເລືອກຄີລັດເປັນຄີລັດທີ່ເຮົາຈະບໍ່ໃຊ້ຊ້ຳກັບຄຳສັ່ງອື່ນແນ່ນອນເນາະ. ບາດນີ້ມາ ກັບມາທີ່ການແກ້ໄຂອັນ ອີ່ຫຍັງວະ ຄີລັດ ຄືຂ້ອຍເຄີຍໄປໃຊ້ເປັນ Control P ເຊິ່ງ Control P ມັນເປັນຄຳສັ່ງປິ່ນ. ຂ້ອຍກົດ Control P ຂ້ອຍຈະປິ່ນ ພັດກາຍເປັນວ່າມັນໄປແປງຕາລາງໃຫ້ຂ້ອຍ. ຄັນວ່າຢາກແປງ ໃຫ້ເຮົາກັບໄປຄຳສັ່ງຕົວນີ້ Macro ຄລິກເຂົ້າໄປເດ້ ມັນຈະເປັນຊື່ທີ່ເຮົາຕັ້ງຂຶ້ນມາ ແລ້ວໃຫ້ເຮົາມາທີ່ Edit ບໍ່ແມ່ນ Edit ມາທີ່ Option ຕົວນີ້ ຄລິກເດ້ ລົບອອກເລີຍ. ຂ້ອຍຊິລົບ ມັນກໍຊິຫາຍໄປ ມັນກໍຈະເຫຼືອແຕ່ Control ບວກຢ່າງດຽວ. ອັນນີ້ມັນບໍ່ມີຄີລັດແລ້ວເດ້ ແລ້ວເຮົາກໍກົດໂອເຄ. ເທົ່ານີ້ຊື່ໆ ມັນກໍຊິບໍ່ມີຄີລັດໃຫ້ເຮົາແລ້ວ ກໍ cancel ໄປ. ບາດນີ້ມັນກໍບໍ່ມີຄີລັດໃຫ້ເຮົາແລ້ວ. ໃນສ່ວນຂອງການລົບ ອີກໜ້ອຍໜຶ່ງເດີ ລົບແບບຄຳສັ່ງນີ້ຖິ້ມເລີຍ ເຮົາກໍໄປທີ່ຕົວນີ້ ແລ້ວຄລິກຂວາໃສ່ຊື່ໂມດູນມານີ້ ແລ້ວມາທີ່ຄຳວ່າ remove module ນີ້ ກໍລະນີທີ່ເຮົາຢາກລົບຄຳສັ່ງຖິ້ມເລີຍເດ້ remove ມັນຊິຖາມວ່າເຈົ້າຕ້ອງການຈະເຊບຕົວນີ້ບໍ່ ຄືນີ້ do you want to export ຄວາມໝາຍຄືວ່າ export ອັນຄຳສັ່ງນີ້ບໍ່. ຖ້າເຈົ້າກົດ yes ມັນກໍຈະໃຫ້ເລືອກ ໃຫ້ເຈົ້າເລືອກວ່າເຈົ້າຈະ export ໄປໄວ້ໃສ. ຂ້ອຍຈະກົດວ່າ no ຖ້າເຈົ້າກົດ no ມັນກໍຈະລົບຖິ້ມເລີຍ ແຕ່ຂ້ອຍຈະກົດ cancel ຄືບໍ່ລົບ ບໍ່ລົບ ເຮັດເປັນຕົວຢ່າງໃຫ້ເບິ່ງຊື່ໆ. ກໍປະມານນີ້ສຳລັບຄລິບ Excel Record Macro EP 2. ຄັນໃຜທີ່ຮູ້ສຶກວ່າຄລິບນີ້ດີມີປະໂຫຍດ ຢ່າລືມກົດໄລ ແຊ ຫຼື ຄອມເມັນມາບອກກັນແດ່. ໃຜທີ່ຍັງບໍ່ໄດ້ກົດຕິດຕາມ ຢ່າລືມເຂົ້າໄປກົດຕິດຕາມ ກົດກະດິ່ງແຈ້ງເຕືອນໄວ້ ເພາະຂ້ອຍຍັງມີຄວາມຮູ້ໃໝ່ໆ ຄລິບດີໆ ທີ່ຈະແຈ້ງເຕືອນຫາ. ແລະ ກ່ອນຈາກກັນ ຢ່າລືມ ຄຶດຫາ Word Excel ໃຫ້ຄຶດຫາ Excel for Fun. ສຳລັບຄລິບນີ້ຂໍຈົບພຽງເທົ່ານີ້.